ສ່ວນ ແລະ ຄ່າຂອງອັດຕາສ່ວນ. ຂໍ້ 1 ໃຫຍ່, ຈົ່ງເຮັດໃຫ້ອັດຕາສ່ວນງ່າຍຂຶ້ນ. ກໍຄືນີ້ມັນມີນະ ມີແປດຂໍ້ດ້ວຍກັນ. ຂໍ້ 1 12 ຫານ 9 ຫຼືເຮົາຈະເວົ້າຢ່າງໜຶ່ງວ່າແມ່ນ 12 ສ່ວນ 9 ກໍວ່າແມ່ນເນາະ, ມັນເປັນເລກອັດຕາສ່ວນຫັ້ນນະ. ເຮົາຊິມາເຮັດໃຫ້ມັນເປັນອັດຕາສ່ວນງ່າຍດາຍແນວໃດ? 12 ຫານ 9 ເທົ່າກັບ 12 ສ່ວນ 9 ເນາະ. ເລກຫານເປັນເລກອັດຕາສ່ວນນະ ແລ້ວກໍສາມາດຂຽນເປັນເລກສ່ວນໄດ້ເນາະ. ຂຽນເປັນເລກສ່ວນແລ້ວເຮົາກໍມາຄັດຍ້ອນເລກສ່ວນນັ້ນເນາະ. ເຮົາແຍກອອກມາ 12 ເທົ່າ 3 ຄູນ 4, 9 ເທົ່າ 3 ຄູນ 4, ທັງເທິງທັງລຸ່ມມີສ່ວນຄູນ 3 ຄືກັນ, ຄັດຍ້ອນ 3 ຫານ 3 ເປັນ 1, ສຸດທ້າຍເຫຼືອ 4 ສ່ວນ 3. ກໍໝາຍຄວາມວ່າ ອັດຕາສ່ວນ 12 ສ່ວນ 9 ນີ້ນະ ເທົ່າ 4 ສ່ວນ 3 ຫຍໍ້ລົງມາ ວ່າລວມເຮັດໃຫ້ມັນງ່າຍດາຍ ແລ້ວມັນຫຍໍ້ລົງມານະ. 4 ສ່ວນ 3 ນີ້ກໍຄືກັບ 4 ຫານ 3 ເຮັດອອກມານີ້. ຂໍ້ທີ 2 ບາດນີ້ 8 ຫານ 20 ກໍເທົ່າກັບ 8 ສ່ວນ 20 ຫັ້ນແຫຼະເນາະ. 8 ນີ້ແຍກອອກມາເປັນ 4 ຄູນ 2, 20 ແຍກອອກມາເປັນ 4 ຄູນ 5, ຄັດຍ້ອນ 4 ກັບ 4 ເຫຼືອ 2 ສ່ວນ 5, 2 ສ່ວນ 5 ກໍມາປ່ຽນເປັນ 2 ຫານ 5 ເນາະ. ໝາຍຄວາມວ່າ 8 ຫານ 20, ອັດຕາສ່ວນ 8 ສ່ວນ 20 ນີ້ນະ ເທົ່າ 2 ສ່ວນ 5, ຄັດຍ້ອນລົງມາໄດ້ສ່ຳນີ້ເນາະ. 18 ຂໍ້ 3 18 ສ່ວນ 42 ເນາະ, ເຮົາສາມາດຂຽນອັນນີ້ 18 ແຍກອອກມາ 6 ຄູນ 3, 42 ກໍ 6 ຄູນ 7 ນີ້ ຄັດຍ້ອນ 6 ກັບ 6 ໄດ້ 3 ສ່ວນ 7. ໝາຍວ່າອັດຕາສ່ວນ 18 ກັບ 42 ມັນຈະເທົ່າ 3 ສ່ວນ 7. ຂໍ້ 4 14 ສ່ວນ 49 ກໍມາເຮັດເປັນເລກສ່ວນຄືເກົ່າ, 14 ສ່ວນ 49, 14 ນີ້ເທົ່າ 7 ຄູນ 2, 49 ເທົ່າ 7 ຄູນ 7, ຄັດຍ້ອນ 7 ກັບ 7 ເຫຼືອ 2 ສ່ວນ 7, 2 ສ່ວນ 7 ກໍມາເປັນ 2 ຫານ 7 ອະ ສະແດງວ່າ 14 ສ່ວນ 49 ເທົ່າ 2 ສ່ວນ 7. 5 0.5 ຫານໃຫ້ 0.6 ກໍເທົ່າ 0.5 ສ່ວນໃຫ້ 0.6 ຄູນໃຫ້ 10. ຄັນຖ້າເຮົາຄູນກໍຄູນນຳກັນເນາະ, ຄູນໃຫ້ 10 ຄ່າຂອງມັນກໍບໍ່ປ່ຽນແປງ, ຄູນເທິງຄູນລຸ່ມເຂົ້າໄປ, ຄູນໃຫ້ 10 ກໍເປັນ 5, ຄູນໃຫ້ 10 ໃຫຍ່ຂຶ້ນມາເທິງກໍເປັນ 6, ເທົ່າ 5 ສ່ວນ 6. ໝາຍຄວາມວ່າຕົວນີ້ເຮົາ ມັນມີເລກຈຸດນີ້ ເຮົາເບິ່ງມັນຄືວ່າບໍ່ຄັກບໍ່ແນ່ນະ, ເຮົາມາເຮັດເປັນເລກຖ້ວນເນາະ, ອັດຕາສ່ວນເຮົາໄດ້ແນວນີ້ 5 ສ່ວນ 6, 2.5 ສ່ວນ ຫານ 3 ຫຼືວ່າ 2.5 ສ່ວນ 3 ເນາະ. ອັນນີ້ເຮົາກໍຊິເຮັດໄປເນາະ ເປັນເລກຖ້ວນຄືກັນ, ມັນເປັນເລກຈຸດນີ້ເນາະ. ເອົາຄູນ 10 ເຂົ້າໄປ ເພື່ອບໍ່ໃຫ້ມັນເປັນອັນນ່າ ເລກຈຸດ. ຄູນ 10 ເຂົ້າໄປໄດ້ 25, 3 ກໍຄູນ 10 ຄືກັນໄດ້ 30, 25 ສ່ວນ 30 ກໍມາຄັດຍ້ອນເນາະ, 25 ແຍກອອກມາເປັນ 5 ຄູນ 5, 30 ກໍ 5 ຄູນ 6, ຄັດຍ້ອນ 5 ກັບ 5 ໄດ້ເທົ່າ 5 ສ່ວນ 6. ໝາຍຄວາມວ່າອັດຕາສ່ວນ 2.5 ນີ້ນະ ກັບ 3 ນີ້ມັນຈະເທົ່າອັດຕາສ່ວນ 5 ສ່ວນ 6 ຫຼືວ່າ 5 6 ປະມານນີ້ເນາະ. ບາດນີ້ຂໍ້ 7 ອັດຕາສ່ວນລະຫວ່າງເລກສ່ວນກັບເລກສ່ວນ. ບາດນີ້ໃຫ້ເຮົາມາເຮັດໃຫ້ມັນເປັນຈຳນວນຖ້ວນກັບຈຳນວນຖ້ວນເນາະ. ອັດຕາສ່ວນນັ້ນ ອັນນີ້ກໍບໍ່ຕ່າງຫຍັງ ຫານນັ້ນແຫຼະເນາະ, 5 ສ່ວນ 6 ຫານ 2 ສ່ວນ 9 ກໍຄູນປີ້ນເນາະ. ເອົາ 5 ສ່ວນ 6 ໄວ້ຄືເກົ່າ ຄູນປີ້ນ 2 ສ່ວນ 9 ເປັນ 9 ສ່ວນ 2. ເລກຄູນແລ້ວເຮົາສາມາດຄັດຍ້ອນໄດ້ເນາະ, 5 9 ແຍກອອກມາ 3 ຄູນ 3, 6 ກໍ 3 ຄູນ 2 ແລ້ວມາຄູນດ້ວຍ 2 ນີ້ ຄັດຍ້ອນ 3 ກັບ 3 ເທື່ອໜຶ່ງຄັດຍ້ອນມັນກໍຄູນເຂົ້າໄປ 5 3 15 2 2 4 ນີ້ 15 ສ່ວນ 4. ສຸດທ້າຍ ອັດຕາສ່ວນລະຫວ່າງເລກສ່ວນຫ້າສ່ວນຫົກກັບສອງສ່ວນເກົ້າ ມັນຈະເທົ່າອັດຕາສ່ວນລະຫວ່າງ 15 ກັບສີ່. ຂໍ້ສອງ ບາດນີ້ຈົ່ງໄປຊອກຫາຈຳນວນທີ່ຈະແທນໃສ່ x ກັບ y. ນີ້ ຕົວຢ່າງຂໍ້ໜຶ່ງນີ້ 30 ຫານ 40 ເທົ່າສາມຫານ x ແລະ ຊອກ x, x ຈະເທົ່າເທົ່າໃດ? ໄປຮອດຫ້ອງໃຫຍ່ເພິ່ນ ມັນຈຶ່ງແມ່ນຜົນຄົ້ນຄວ້າ. ອັນນີ້ເຮົາບໍ່ຟ້າວກ້າວໄປຮອດພຸ້ນເນາະ. ເຮົາຈະເອົາ 30 ສ່ວນ 40 ນີ້ນະມາຄິດໄລ່ເນາະ. ອັດຕາສ່ວນລະຫວ່າງ 30 ກັບ 40 ນີ້ນະ ມັນຈະເທົ່າ 30 ສ່ວນ 40 ນະ. ແລ້ວແຍກອອກມາ ສາມຄູນ 10 30 ນີ້ 40 ກໍເປັນສີ່ຄູນ 10 ຂັດຍ້ອນ 10 ກັບ 10 ຍັງເຫຼືອສາມສ່ວນສີ່. ສາມສ່ວນສີ່ນີ້ກໍເທົ່າສາມຫານສີ່. ໝາຍຄວາມວ່າ 30 ຫານ 40 ມັນຈະເທົ່າສາມຫານ x ມັນເທົ່າຕົວນີ້ເດ້ ເທົ່າຕົວນີ້ເລີຍ. ຕົວນີ້ມາເທົ່າຕົວນີ້ ສະແດງວ່າສາມຄືກັນ ແລ້ວສະແດງວ່າ x ກໍຕ້ອງເທົ່າສີ່ນະ. ເອົາມາສົມທຽບໃສ່ກັນນະ. ຄ້າຍຄືຂໍ້ສອງ ໄປຊອກ y ບາດນີ້ y ຊິເທົ່າເທົ່າໃດ? ຈາກ 12 ສ່ວນ 18 ອັດຕາສ່ວນນີ້ເທົ່າ 12 ສ່ວນ 18 ເນາະ ຂັດຍ້ອນຫົກ ຫົກສອງ 12 ນີ້ 18 ກັບຫົກຄູນສາມ 18 ຂັດຍ້ອນຫົກ ຍັງເຫຼືອສອງສ່ວນສາມ ຫຼືວ່າສອງຫານສາມ. ເດ້ ຕົວນີ້ມັນກໍເທົ່າ y ຫານສາມ ອັນນີ້ເປັນສາມຄືກັນ ສະແດງວ່າ y ເທົ່າສອງນະ. ຂໍ້ສາມ ບາດນີ້ 0.6 ສ່ວນ 0.5 ມາຂຽນເປັນແບບນີ້ ມາຄູນ 10 ທາງເທິງ ແລ້ວນີ້ທາງລຸ່ມ ກາຍເປັນຫົກສ່ວນຫ້າ ຫົກສ່ວນຫ້າ. ບາດນີ້ ເຮົາຈະເຮັດໃຫ້ມັນເປັນສາມ ບາດນີ້ ຈຳນວນທົດນີ້ຈະເຮັດໃຫ້ມັນເປັນສາມ ຫົກສ່ວນຫ້າ ກໍມີແຕ່ມາຫານດ້ວຍສອງເນາະ ຫານດ້ວຍສອງ ທາງລຸ່ມກໍຫານນຳ ແລ້ວມັນຈະຫົກຫານສອງອອກສາມ ຫ້າຫານສອງ ມັນກໍ ເຮົາຊິວ່າຊິເຮັດເປັນເລກຈຸດກໍໄດ້ເນາະ ຫ້າຫານສອງກໍເປັນ 2.5 ຫຼືວ່າເປັນຫ້າສ່ວນສອງ. ອັນນີ້ກໍໝາຍຄວາມວ່າ ເຮົາໄດ້ອັດຕາສ່ວນເປັນສາມກັບຫ້າສ່ວນສອງ ແລ້ວອັນນີ້ມີສາມກັບ x ອັດຕາສ່ວນລະຫວ່າງສາມກັບ x ອັນນີ້ສາມຄືກັນເດ້ ໃຫ້ມັນຄືກັນເນາະ ແລ້ວກໍຖອນເອົາ x ນີ້ເທົ່າຫ້າສ່ວນສອງ ຫຼືວ່າ 2.5 ກໍໄດ້ເນາະ. ຂໍ້ສີ່ 1.2 ສ່ວນ 0.4 ມັນຈະເທົ່າ y ສ່ວນສອງນີ້. ມາເບິ່ງເນາະ ເອົາ 1.2 ສ່ວນ 0.4 ຄູນ 10 ເຂົ້າໄປທັງເທິງທັງລຸ່ມເນາະ ເພື່ອວ່າມັນເປັນເລກຈຸດ ຈະເປັນ 12 ສ່ວນສີ່. ຄັນຖ້າເຮົາເອົາ 12 ຫານສີ່ ມັນຈະອອກສາມເນາະ ແຕ່ເຮັດແນວໃດເຮົາຊິກ້າວໄປຫາຕົວນີ້ເນາະ ມັນ y ຢູ່ທາງນີ້ເດ້ ໝາຍຄວາມວ່າພູດຂອງມັນຈະແມ່ນສອງ ອັນນີ້ພູດແມ່ນສີ່ ເຮົາຫາຕົວຂັດຍ້ອນເນາະ 12 ເທົ່າສອງຄູນຫົກ ສີ່ເທົ່າສອງຄູນສອງ ຂັດຍ້ອນສອງກັບສອງ ແລ້ວພູດມັນແມ່ນສອງແລ້ວນີ້ນະ ຫົກສ່ວນສອງ ຫຼືວ່າຫົກຫານສອງ ນີ້ເທົ່າກັບ y ຫານສອງ. ອັນນີ້ສອງຄືກັນ ສະແດງວ່າ y ເທົ່າຫົກ ຖອນໄດ້ y ເທົ່າຫົກ. ສາມ ການນຳໃຊ້ອັດຕາສ່ວນ ບາດນີ້ ຂໍ້ທີໜຶ່ງເນາະ ທຸງຊາດລາວໄດ້ຖືກກຳນົດອັດຕາສ່ວນຂອງລວງຍາວຕໍ່ລວງກວ້າງນະແມ່ນສາມສ່ວນສອງ ແມ່ນສາມສ່ວນສອງ ໃນເວລາທີ່ລວງກວ້າງແມ່ນ 90 ຊັງຕີແມັດເນາະ ລວງຍາວຈະແມ່ນຈັກຊັງຕີແມັດ? ລວງຍາວຂອງໝູ່ ເຮົາເອີ້ນລວງຍາວແມ່ນ x ວ່າຊັ້ນນະ ເຮົາຈະໄດ້ອັດຕາສ່ວນລວງຍາວກັບລວງກວ້າງຫັ້ນນະ ມັນເທົ່າສາມສ່ວນສອງນີ້ ອກ 3 ສ່ວນ 2 ແທນຄ່າເນາະ ແທນຄ່າ ບາດນີ້ລວງຍາວເຮົາແມ່ນ x ເດ້ ແລະ ລວງກວ້າງແມ່ນ 90 ເດ້ 90 ຊັງຕີແມັດເນາະ ເທົ່າ 3 ສ່ວນ 2 ເຮົາກໍຄ້າຍຄືກັບເຮົາຄິດໄລ່ມາຫັ້ນແຫຼະ ເຮົາກໍເອົາ 3 ສ່ວນ 2 ມາຄິດໄລ່ ເຮັດແນວໃດຄູນເປັນ 2 ຈະໃຫ້ມັນເປັນ 90 ນະ ທາງເທິງຈະເປັນຫຍັງກະຢ່າມັນ ເດ້ 3 ສ່ວນ 2 ເຮົາກໍເອົາມາຄູນດ້ວຍ 45 ເທົ່ານັ້ນມັນເປັນ 90 ນະ ທາງເທິງກໍຄູນນຳນະ ສອງຫ້າ 10 ຈື່ 1 ສອງສີ່ 8 ເປັນ 9 ນີ້ ສາມຫ້າ 15 ຈື່ 1 ສາມສີ່ 12 ເປັນ 13 ເດ້ ມັນຈະອອກເທົ່ານີ້ນະ ສະແດງວ່າ x ສ່ວນ 90 ຊັງຕີ ມັນຈະເທົ່າ 135 ສ່ວນ 90 ຊັງຕີ ກໍສະແດງວ່າ ລວງຍາວມັນແມ່ນ 135 ເນາະ 135 ຊັງຕີ ອໍ ເປັນຊັງຕີນະ ແລະ ລວງກວ້າງມັນແມ່ນ 90 ນະ ກໍໄດ້ຊອກແຕ່ລວງຍາວ ລວງຍາວແມ່ນ 135 ເນາະ ເຮົາກໍຕອບລວງຍາວຂອງທຸງຊາດລາວແມ່ນ 135 ຊັງຕີແມັດນະ ພະຍາຍາມຈົດແລ້ວມາເບິ່ງຄືນຫຼາຍໆເທື່ອເນາະ ຈັ່ງໄດ້.